ທ່ານຜູ້ຊົມທີ່ເຄົາລົບ, ຕໍ່ໄປຟັງຂ່າວຈາກສະຖານີວິທະຍຸກະຈາຍສຽງຂອງພວກເຮົາ. ຕອນເຊົ້າຂອງວານນີ້ ເວລາປະມານ 7 ໂມງ ເກີດລົດອຸບັດຕິເຫດຂຶ້ນ ຢູ່ໃກ້ກັບຕະຫຼາດນັ້ນລະ ລະຫວ່າງລົດແກ່ສິນຄ້າຂະໜາດໃຫຍ່ສອງຄັນ ແລ່ນສວນທາງກັນ ເລີຍເກີດເສຍຫຼັກ ແລະ ຕຳກັນ. ໂຊກດີບໍ່ມີຜູ້ໃດໄດ້ຮັບບາດເຈັບ. ອີງຕາມ ເຮີ້ຍ ແມ່ນຫຍັງນັ້ນ? ປັງຊາ. ຕາມຜູ້ເຫັນເຫດການເລົ່າໃຫ້ພວກເຮົາຟັງວ່າ ລົດແກ່ມາແລ່ນດ້ວຍຄວາມໄວສູງ ຄິດວ່າຄົງຈະປົບຕຳຫຼວດ ຫຼື ຈັ່ງໃດກໍບໍ່ຮູ້ ເລີຍເກີດເສຍຫຼັກ ແລ່ນໄປຕຳກັບລົດດູດສ້ວມ. ລົດດູດສ້ວມກໍເລີຍຖັງລະເບີດແຕກ ໂຕ້ມ. ຕາມທີ່ພວກເຮົາໄດ້ຊາບມາວ່າ ອຸບັດຕິເຫດຄັ້ງນີ້ແມ່ນເຮັດໃຫ້ຝ່າຍໃດຝ່າຍໜຶ່ງບໍ່ພໍມົກພໍໃຈ, ສ່ວນທີ່ຝ່າຍລົດແກ່ມານັ້ນ ເພິ່ນເອງກໍໄດ້ຮັບຜົນປະໂຫຍດຫຼາຍກວ່າໝູ່ ເພາະວ່າໝາແຕ່ລະໂຕທີ່ຢູ່ໃນຄອກນັ້ນເອງ ພາກັນແຕກກະຈັກກະຈາຍລົງໄປຫາກິນອາຫານຂອງມັນຕາມທີ່ລົດດູດສ້ວມໄດ້ນຳມານັ້ນເອງ. ຜູ້ບໍ່ໄດ້ຮັບຜົນປະໂຫຍດນັ້ນກໍຄືພວກຊາວໄຮ່ຊາວສວນ, ພໍ່ຄ້າແມ່ຂາຍ, ເພາະວ່າເຂົາກຳລັງລໍຄອຍເອົາສິນຄ້າເຫຼົ່ານັ້ນ ເພື່ອຈະນຳເອົາໄປເຮັດຝຸ່ນເຮັດປຸຍໃສ່ສວນຜັກສວນຫຍ້າ ໃຫ້ມັນເກີດງອກງາມຂຶ້ນ. ຈົບຂ່າວ.